ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຫຼືທາງຝັ່ງໄທ ຫຼືທາງຕ່າງປະເທດ ກະຍິນດີຕ້ອນຮັບສູ່ຊ່ອງບ່າວຕ້ອມບ່າວລາວ Channel ຄືເກົ່າພີ່ນ້ອງ. ມື້ນີ້ເຖິງເວລາແລ້ວພີ່ນ້ອງ ຊິເດີນທາງຕາມສາວສຸກໄປ. ສາວສຸກໄດ້ໄປຖ້າຢູ່ນະຄອນພະນົມ. ມື້ນີ້ກະບ່າວຕ້ອມຊິໄດ້ໄປຕາມຫຼັງເພິ່ນເນາະພີ່ນ້ອງເນາະ. ໄປກັບແມ່ຫວາພີ່ນ້ອງເນາະ ໄປກັບແມ່ເຖົ້າ ແມ່ເຖົ້າເພິ່ນກະຊິໄປນຳ. ເອົາໄປບໍ່ຫຼາຍປານໃດພີ່ນ້ອງ ເຄື່ອງກະ ຫຼັກໆກະເຄື່ອງສາວສຸກ ແລ້ວກະປີ້ງໄກ່ໄປຝາກນ້ອງມິວ ໜໍ່ຂ່າພີ່ນ້ອງ. ໄປລຸ້ນນຳກັນພີ່ນ້ອງເນາະ. ບ່າວຕ້ອມກໍບໍ່ເຄີຍເດີນທາງໄປນະຄອນພະນົມຈັກເທື່ອ ຫາກະຊິໄປຄັ້ງແລກພີ່ນ້ອງ. ໄປເບິ່ງນຳກັນວ່າບ່າວຕ້ອມຊິໄປຖືກບໍ່ພີ່ນ້ອງເນາະ. ບັດບ່າວຕ້ອມຫາກະໄດ້ມື້ວານນີ້ພີ່ນ້ອງເນາະ ບ່າວຕ້ອມກໍເລີຍຕາມໄປນຳຫຼັງ. ຄັນວ່າບັດໄດ້ພ້ອມກັນກໍໜ້າຊິໄປພ້ອມກັນພຸ້ນແຫຼະພີ່ນ້ອງເນາະ. ອັນນີ້ບັດຫາກະໄດ້ກໍເລີຍຫາກະໄປພີ່ນ້ອງ. ບັດສະປອດ ບັດສະປອດຫາກະໄດ້ມື້ວານ. ປະມານ 8 ໂມງປາຍພຸ້ນແຫຼະ ລົດກໍໜ້າຊິມາແລ້ວເນາະ ເພາະວ່າສາວສຸກວ່າ 8 ໂມງ 8 ໂມງໄປຮອດພຸ້ນກໍປະມານ 10 ໂມງ ລົດອອກ 11 ໂມງ ໜ້າຊິທັນຕິພີ່ນ້ອງເນາະ. ແຕ່ນີ້ໄປທ່າແຂກກໍໜ້າຊິບໍ່ຮອດ 2-3 ຊົ່ວໂມງຕິພີ່ນ້ອງເນາະ ປະມານຊົ່ວໂມງປາຍກໍໜ້າຊິຮອດແລ້ວ. ໄປລຸ້ນນຳກັນພີ່ນ້ອງ ໄປເບິ່ງນຳກັນ ລໍຊົມນຳກັນວ່າບ່າວຕ້ອມຊິໄປຮອດທ່າແຂກບໍ່ ຫຼືວ່າຮອດໃສພີ່ນ້ອງເນາະ ຮອດນະຄອນພະນົມຢູ່ບໍ່ພີ່ນ້ອງ ຫຼືວ່າຊິຫຼົງທາງ. ແມ່ເຖົ້າບ່າວຕ້ອມໄປນຳພີ່ນ້ອງ. ຕອນນີ້ຫາກະຮອດທ່າແຂກພີ່ນ້ອງ. ໂອ້ ແມ່ເຖົ້າບ່າວຕ້ອມຍ່າງໄປຖ້າຢູ່ພຸ້ນ ລົດກຳລັງລົງ ແຄ່ແຕ່ມາຮອດໄວພີ່ນ້ອງເນາະ. ໜ້າຊິທັນລົດຖ້ຽວ 11 ໂມງບໍ ປະມານນີ້. ດຽວໂທຖາມສາວສຸກກ່ອນ ຄົນກໍຫຼາຍຢູ່ພີ່ນ້ອງ. ແມ່ມັນລົງໄປຖ້າຢູ່ພຸ້ນແຫຼະ. ໃຊ້ເວລາບໍ່ດົນພີ່ນ້ອງ ປະມານຊົ່ວໂມງປາຍ ເພາະວ່າບ່າວຕ້ອມຂຶ້ນລົດ 9 ໂມງຫຍັງລະ ມາຮອດຕອນນີ້ກໍປະມານ 10 ໂມງ. ໄປ ດຽວຊິເອົາເຄື່ອງລົງໄປຖ້າຢູ່ພຸ້ນເລີຍ. ຕອນນີ້ກໍກຳລັງນັ່ງຖ້າ ຈັກໜ້ອຍຈັ່ງຈະໄປຊື້ປີ້ພີ່ນ້ອງ ຖ້າສາວສຸກກອກຂໍ້ມູນໃຫ້ຮຽບຮ້ອຍກ່ອນ. ຄົນກໍຄືຊິຫຼາຍຢູ່ເນາະ ລົດເມຄັນນັ້ນກໍມາ. ຊື້ປີ້ກ່ອນພີ່ນ້ອງ ບາດຄົນຫຼາຍ. ລົດກຳລັງຊິອອກ. ເອົາເຄື່ອງຂຶ້ນມາໄວ້ພີ່ນ້ອງ. ໂອ້ ນີ້ເລີຍ ນັ່ງເບາະໃກ້ໆນີ້ເລີຍພີ່ນ້ອງເນາະ ເບາະໃກ້ໆຈະເພີເລີຍ. ມີຮອດໝາກທຸລຽນ. ໄປຂຶ້ນລົດບາດນີ້ພີ່ນ້ອງ. ໄດ້ເວລາເດີນທາງ ລົດອອກແລ້ວ. ແມ່ແກ້ວເອີຍ ຂ້ອຍໄປກ່ອນເດີ ຂ້ອຍໄປຖ້າຢູ່ນະຄອນ. ບໍ່ແມ່ນ ເຈົ້າຊິໄປໃສ? ກຸງເທບບໍ? ໄປກຸງເທບເດ້. ບັດແລ້ວຮຽບຮ້ອຍ ລໍລົດອອກພີ່ນ້ອງ. ຄົນລໍເຕັມ ສົງໄສຄົນຊິເຕັມລົດແລ້ວພີ່ນ້ອງ. ໂອ້ ເຕັມລົດແນ່ນອນ. ສາວສຸກບອກໃຫ້ລົງ ບຂສ. ຈ້ຳບັດແລ້ວຮຽບຮ້ອຍພີ່ນ້ອງ ໄປລົງຄິວລົດ. ຕອນນີ້ບ່າວຕ້ອມກໍມາຮອດແລ້ວພີ່ນ້ອງ ນະຄອນພະນົມ. ສາວສຸກຢູ່ໃນບໍ່ຈັກ ສາວສຸກເອົານ້ຳໃຫ້ກິນພີ່ນ້ອງ. ໄດ້ປີ້ງໄກ່ມາຝາກ ປີ້ງໄກ່ເຊໂນເດ້. ມາ ເອົານ້ຳເຢັນມາໃຫ້ບ່າວຕ້ອມກິນ ມາຮອດຍາມບ່າຍ 2 ເນາະພີ່ນ້ອງ ຮ້ອນແຮງ. ກໍຖືວ່າໄກເຕີບເລີຍພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ. ນ້ອງມິວມາແລ້ວ ຫວັດດີຄັບ. ຫວັດດີຄັບຫຼືຍັງ? ຫວັດດີຄັບ. ຫວັດດີຄັບ. ຫວັດດີຄັບ ບ່າວຕ້ອມ ຫວັດດີຄັບ. ຫວັດດີຄັບ. ໂອ້ຍ ເຮົາຂຶ້ນບັດລົງບັດນີ້ ໄປ ຄັນນ້ອງມິວໄປຖ້າບັກດົນໆ ບໍ່ຢາກລົງແລ້ວແຖວນັ້ນເນາະ. ປີ້ງໄກ່ນີ້ ເອົາປີ້ງໄກ່ນີ້ ນີ້ ເອົາປີ້ງໄກ່ໄປ ປີ້ງໄກ່ໄປ ປີ້ງໄກ່ໄປໃຫ້ແມ່ນາງໄປ ປີ້ງໄກ່ເຊໂນ. ນ້ອງບ່າວຕ້ອມໄດ້ປີ້ງໄກ່ ຊື້ມາແຊ່ຕູ້ເຢັນແຕ່ວານນີ້. ອັນໜໍ່ຂ່າ ໂອ້ຍ ພີ່ນ້ອງ ສາວສຸກຄິດຢາກ ກໍເລີຍວ່າໃຫ້ບ່າວຕ້ອມລົງໄປຫາເບິ່ງໄດ້ຈຸບີເນາະ. ຝົນຕົກແລ້ວມັນອອກໃໝ່. ແມ່ນ ຈັກ ແຊບ ຈັກອ່ອນຈັກແຂງ. ໜໍ່ຂ່າບ້ານເຮົາໄວ້ກິນກັບປົ່ນ. ໂອ້ ໄດ້ຫຼາຍເຕີບ ບ່າວຕ້ອມໄປຫຼົກເອົາປອກມາ. ນ້ອງມິວມາເຕະບອນແລ້ວ. ໃຫ້ບ່າວຕ້ອມມາຄຸບນ້ອງມິວຊ່ອຍໄດ້ນີ້ ເດ້ ເຕະບອນ ມັນເຕະກັນນະສຸກເພ. ຝົນຫາກະຕົກວານນີ້ບໍ່ນີ້? ແມ່ນ ຕົກມື້ວານນີ້ຝົນພີ່ນ້ອງ ແຕ່ວ່າມື້ນີ້ເອົາຄືເກົ່າ. ໂອ້ ໄດ້ເຂົ້າປຽກ ຢາກກິນຕົ້ມເຂົ້າປຽກພີ່ນ້ອງເອີຍ. ບ່າວຕ້ອມຫິ້ວມາ 2 ໂລເນາະ ຊື້ເຂົ້າປຽກມາ 2 ໂລ. ເພິ່ນມາຮອບ 11 ໂມງເຄິ່ງ ຮອດພີ້ບ່າຍ 2. ຄັນແມ່ນມາຕອນສວຍນະ ຖ້າລົດ 2 ໂມງນະ ແຮງຊິດົນ ແຮງດົນ ເຈົ້າຊິຮອດປະມານ 4 ໂມງພຸ້ນແຫຼະ ຄືຂ້ອຍຮອດນັ້ນແຫຼະ. ອັນນີ້ມາຖ້ຽວແລກເລີຍ 4 ໂມງເຄິ່ງ. ດີໃຈບ່າວຕ້ອມມາບໍ່? ຈຳບ່າວຕ້ອມໄດ້ບໍ່? ເວລາສາວສຸກ ຈຳໄດ້ແຫຼະ ໄປຜູ້ກະອຸ້ມເລີຍ. ລົມໂທລະສັບໄປໃຫ້ເພິ່ນເບິ່ງ. ສະຫວັດດີຄັບກ່ອນ ສະຫວັດດີຄັບ. ເຕະບອນ ເຕະບອນ ເຕະບອນ. ໂອ້ ເອົາເຕະບອນໂຊຊະ ອ່ະ ເທົ້າກໍບໍ່ໃສ່ນະ. ໃຫ້ບ່າວຕ້ອມມາຄຸບຊ່ອຍນາງ ໃຫ້ນາງຄຸບແລ້ວກະ ເອົານ້ຳເຢັນໆ ມາກິນນ້ຳກ່ອນພີ່ນ້ອງ. ກິນໄໝ? ເອົາ ເພິ່ນຢາກນ້ຳເຢັນ ສະໝັກເດ້ ສະໝັກ ນ້ຳຫຼາຍໂພດ. ຈຸໆ ວ່າຊັ້ນ ຊິພາເຈົ້າເບິ່ງຈຸໆ ນ້ຳຫຼາຍໂພດ ຊິສະໝັກ ມາຫາບ່າວຕ້ອມ ເອົານ້ຳໃຫ້ຈຸໆ ໃຫ້ຈົກໆກິນ. ຈຸໆ ເພິ່ນມັກເບິ່ງຈິງຈົກ ມັກເບິ່ງຈິງຈົກແຕ່ລະມື້ ໄປເບິ່ງເດີ ຈິງຈົກເພິ່ນຢູ່ໃນເດີ ໃຫ້ບ່າວຕ້ອມຕົກໃຈເດີ ຕົກໃຈເບິ່ງຈົກໆ. ເປັນໃດບ່າວຕ້ອມ ໄກບໍ່ຄວາມຮູ້ສຶກ? ໄກ. ເພື່ອຊິມາຮອດເດ້. ຕ້ອງບໍ່ແມ່ນງ່າຍເດ້ພີ່ນ້ອງ. ຄັ້ງແລກຂອງບ່າວຕ້ອມເດີນທາງມານະຄອນພະນົມ. ດີທີ່ແມ່ຫວາມານຳ ບໍ່ຊັ້ນແລ້ວຫຼົງ ເພາະວ່າ ອ້າວ ບ່າວຕ້ອມ ເພິ່ນຢາກກິນນ້ຳບໍ່ ເຮັດຫຍັງອັນນີ້? ຊິໄປປ້ອນຈຸຈຸ ຊິໄປປ້ອນຈົກໆ. ບ່າວຕ້ອມມາຜູ້ດຽວ ຢ້ານຫຼົງຢູ່ດ່ານພຸ້ນແຫຼະ. ຫາ ໄປບໍ່ຖືກໝ່ອງຊ້ຳ ເພິ່ນມາຜູ້ດຽວ. ອັນນີ້ດີແຕ່ແມ່ຫວາມາພ້ອມເນາະ. ດີແຕ່ແມ່ຫວາມານຳ ກໍເລີຍມາຖືກ. ຈຸຈຸ ຈຸຈຸ. ລູກເຈົ້າຊິປ້ອນນ້ຳຈຸຈຸຈົກໆນີ້. ໂອ້ຍ ໂອ້ຍ ເຊັດ ເຊັດ ບາດນີ້ ເອົາຕ້ອມເອົາ. ສະບາຍດີຈ້າ ສະບາຍດີຈ້າພໍ່ແມ່ພີ່ນ້ອງ ໄດ້ຫຍັງມາຕ້ອນແດ່? ໜໍ່ຂ່າ. ປີ້ງໄກ່ ປີ້ງໄກ່ ໜໍ່ຂ່າ ນີ້ຂອງໂປດ ເສັ້ນເຂົ້າປຽກ. ເສັ້ນເຂົ້າປຽກ ຂອງໂປດນີ້ ເຮັດຕົ້ມເຂົ້າປຽກ. ບ່າວຕ້ອມຈັບເອົາແມ່ພອຍ. ມາ ມາກວດແດ່ ມາ ມາກວດ. ມາກວດທາງພີ້ລູກ. ປ້າ ໂຕນ້ອຍໆນີ້ເທົ່າໃດນີ້? 100,000. ປ້າ. ແພງເດ້. ຄັນແມ່ນໄກ່ລາດນະ ຄັນແມ່ນໄກ່ສີແລ້ວໂຕໃຫຍ່ກວ່ານີ້. ໄກ່ສີກໍໂຕໃຫຍ່ຄືກັນ ໂຕໃຫຍ່ກວ່ານີ້ ແຕ່ວ່າ 100,000. ມາຮອດກໍກິນເຂົ້າ ຫາກໍອີ່ມພີ່ນ້ອງ ກໍເລີຍພາກັນນັ່ງເຢັນກັບສາວສຸກ. ແມ່ນ ເອື້ອຍໝີເຮັດເຂົ້າປຸ້ນສູ່ກິນແຊບໆ. ແມ່ນ ບ່າວຕ້ອມກິນເບິດສອງຈານ. ກິນເບິດສອງຈານເລີຍພີ່ນ້ອງ ເຂົ້າປຸ້ນນ້ຳຢາ. ນ້ຳຢາປ່າ ນ້ຳຢາຝັ່ງໄທ. ແມ່ນ. ຫາເຄີຍກິນບໍ່? ແມ່ນ ຫາກໍເຄີຍກິນ. ຢູ່ບ້ານເຮົາກິນແຕ່ນ້ຳຢາກະທິປານິນທຳມະດາ. ມາໄທແລ້ວມີຫຼາຍນ້ຳຢາ ຖ້າເບິ່ງວ່າຊິໄດ້ພາບ່າວຕ້ອມໄປເລາະບໍ່ ແມ່ນ ໄປເລາະແຖວໃນເມືອງ. ຊິໄດ້ໄປກິນບຸບເຟມັນເນາະ. ບ່າວຕ້ອມຍັງບໍ່ເຄີຍເລາະນະຄອນ. ແມ່ນ ຍັງບໍ່ເຄີຍເລາະນະຄອນພະນົມ. ກ່ອນຊິໄດ້ລຸກໄປຫາເລາະກ່ອນເນາະ. ດຽວມາລຸ້ນນຳກັນພີ່ນ້ອງ ວ່າສາວສຸກຊິໄດ້ມື້ໃດ. ບ່າວຕ້ອມກໍລຸ້ນຢູ່ພີ່ນ້ອງເນາະ. ແມ່ນ ສຳລັບຄລິບນີ້ກໍປະມານນີ້ເລີຍພີ່ນ້ອງເນາະ. ຈັ່ງໃດກໍຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຕ້ອມໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີ. ບາຍພີ່ນ້ອງ. ບາຍ.